ຢູ່ເຮືອນເບິດມື້ມື້ນີ້ ຢູ່ກັບໜໍ່ໄມ້ມື້ນີ້ ສັບເຫງົ້າໄມ້ພີ່ນ້ອງ ໜໍ່ກິມຊຸມນີ້ ກ້າໄວ້ແລ້ວນີ້ ແກ່ນກະແກ່ນ ແຂງກະແຂງ ກ້າໄວ້ກ່ອນ. ແຕ່ລະປີນີ້ເຮົາຈະກ້າເດືອນ 4 ເດືອນ 5 ປີນີ້ກ້າແຕ່ຫົວທີ ປີນີ້ ນີ້ໄດ້ຫ້າຫົກເບົ້າເກົ່າ ກ້າ ມັນແຂງນີ້ພີ່ນ້ອງ ແກ່ນເປັນແກ່ນເລີຍ ນີ້ບ່ອນສັບອອກນີ້ ແຂງ ເມື່ອຍເບິດມື້ ກ້າໄວ້ເພື່ອພີ່ເພື່ອນ້ອງ ຜູ້ໃດຢາກໄດ້ເອົາໄປປູກ ທັກມາເດີ ກ້າໄວ້ແລ້ວນີ້. ຫຼັງຈາກເຮົາສັບໄດ້ ເຮົາມັກຊຳໃສ່ເບົ້າພີ່ນ້ອງ ໃສ່ເບົ້າດຳນີ້ ຊຳໄວ້ ຊຳກິ່ງ ຊຳເຫງົ້າເລີຍນີ້ ເໝືອນກິ່ງ ເຫງົ້າບັກໃຫຍ່ເລີຍນີ້. ນີ້ໄດ້ຫ້າຫົກເບົ້າ ຢູ່ທາງໜ້າບ້ານອັນໜຶ່ງ ສອງອັນສາມອັນ. ໂຕນີ້ແມ່ນເຮົາໃສ່ຫຍັງເນາະ ໄມ້ນີ້ ໃສ່ວ່າໃກ້ຊິເຂ່ຍ ໃກ້ຊິເຂ່ຍຝຸ່ນໂຕນີ້ອອກ ເຮົາເລີຍເອົາໄມ້ມາເຕັງກັບກ້ອນດິນຈີ່ ດິນບລັອກ ກ້ອນອິດ ແລ້ວມາລຸ້ນນຳກັນ ມື້ໜ້າຈະແມ່ນແຕກໂລດນີ້. ແຕ່ລະປີເຮົາຈະກ້າໄວ້ ປີນີ້ກ້າກ່ອນ ກ້າກ່ອນ ບາງເທື່ອພີ່ນ້ອງຢາກໄດ້ໄປປູກ ກ້າໄວ້. ຜູ້ໃດຢາກໄດ້ທັກມາເດີພີ່ນ້ອງເດີ ຊິກ້າໃຫ້ເຜື່ອນີ້. ໜໍ່ກິມຊຸມ ໜໍ່ໃຫຍ່ ຫົດນ້ຳຕະຫຼອດປີຕະຫຼອດແລ້ງ ເກີດ.